ເຮົາຈະມີວິທີການບໍລິຫານທຶນແນວໃດ ເພື່ອໃຫ້ເຮົາສາມາດຢູ່ລອດໄດ້ໃນໄລຍະຍາວ? ຄລິບນີ້ມີຄຳຕອບ. ໂອເຄ ທຸກຄົນ ດຽວເຮົາໄປເບິ່ງນຳກັນເລີຍ. ສົມມຸດວ່າໃນກໍລະນີທີ່ວ່າທຸກຄົນມີງົບຢູ່ທີ່ 100 ຫຼຽນເນາະ, ເຮົາຈະເຮັດແນວໃດ? ເຮົາຈະບໍລິຫານແນວໃດ ເພື່ອໃຫ້ເຮົານີ້ຢູ່ລອດໃນຕະຫຼາດເປັນໄລຍະຍາວ? ແນ່ນອນ ຫຼາຍຄົນທີ່ເຂົ້າມາເທຣດໃນວົງການເທຣດນີ້ ສຸກຍອມຮັບເລີຍວ່າແຕ່ລະຄົນນີ້ມີງົບສ່ຳໃດ, ມີງົບ 10 ຫຼຽນ 20 ຫຼຽນ 30 40 50 60 ຫຼຽນ 100 ຫຼຽນ 1000 ຫຼຽນກໍຕາມ, ສ່ວນຫຼາຍແລ້ວເຂົ້າມາເພື່ອຫວັງລວຍໄວ ແລ້ວຈັດອໍເດີໃຫຍ່ໆ ຫຼືວ່າຈັດອໍເດີ all in. ສະນັ້ນແນ່ນອນຈຸດຈົບຂອງມັນກໍຄືພອດແຕກ ຄືທຸກຄົນຮູ້ກັນຫັ້ນແຫຼະ. ສະນັ້ນນີ້ ມື້ນີ້ນີ້ສຸກຈະມາບອກເຄັດລັບວ່າເຮົາຈະເຮັດແນວໃດ ເພື່ອໃຫ້ເຮົານີ້ເຕີບໂຕ ແລະ ກໍຢູ່ລອດໄດ້ໃນໄລຍະຍາວ. ແນ່ນອນເນາະທຸກຄົນເນາະ, ການທີ່ເຮົາແບ່ງເງິນທຶນອອກມາ ແລະ ກໍການບໍລິຫານທຶນນີ້ເປັນສິ່ງທີ່ສຳຄັນທີ່ສຸດໃນການທີ່ວ່າເຮົາຈະຢູ່ລອດ. ເພາະວ່າຫຍັງ? ຄັນວ່າມື້ນີ້ເຮົາເອົາງົບມາ 100 ຫຼຽນເນາະ, ຄັນວ່າເຮົາບໍລິຫານໄດ້ ສົມມຸດວ່າມື້ນີ້ເຮົາສ່ຽງໄປ 5 ຫຼຽນບໍ 10 ຫຼຽນບໍ, ຄັນວ່າເຮົາເສຍໄປປຶບ ເຫັນບໍ່? ເຮົາກໍຍັງມີ 90 ຫຼຽນ ຫຼືວ່າ 85 ຫຼຽນໃນການແກ້ພອດມື້ຕໍ່ໄປ, ມີໂອກາດວ່າຊັ້ນຊະ. ແຕ່ຖ້າວ່າທຸກຄົນເອົາງົບມາ 100 ຫຼຽນແລ້ວ ມາ all in ເລີຍ, ມາອອກອໍເດີໃຫຍ່ແລ້ວ, ມື້ຕໍ່ໄປຖາມວ່າທຸກຄົນມີໂອກາດບໍ່? No, ບໍ່ມີເລີຍ. ສະນັ້ນ ດຽວມື້ນີ້ສຸກຈະມາອະທິບາຍວ່າເຮົາຈະບໍລິຫານເງິນທຶນແນວໃດ ເພື່ອໃຫ້ເຮົາສາມາດຢູ່ລອດ ແລະ ກໍເກັງກຳໄລໄດ້ໃນໄລຍະຍາວ. ໂອເຄ ມາທຸກຄົນ ດຽວເຮົາໄປເບິ່ງນຳກັນເລີຍວ່າເຮົາຈະບໍລິຫານທຶນແນວໃດເນາະທຸກຄົນເນາະ. ສົມມຸດວ່າຍົກຕົວຢ່າງ ຕົວນີ້ແມ່ນງົບທີ່ຫຼາຍໆຄົນເຂົ້າມານີ້ກໍອາດຈະປະມານນີ້. ສົມມຸດວ່າທຸກຄົນມີງົບຢູ່ທີ່ 100 ຫຼຽນເນາະທຸກຄົນເນາະ. ແນ່ນອນແຫຼະ ແຕ່ລະມື້ ຫຼືວ່າແຕ່ລະມື້ນີ້ ຢາກໃຫ້ທຸກຄົນນີ້ຕັ້ງເປົ້າໄວ້ວ່າຕົວເອງຕ້ອງການເສຍສ່ຳໃດ ແລະ ຕົວເອງຕ້ອງການໄດ້ສ່ຳໃດ. ສົມມຸດວ່າທຸກຄົນເນາະ ມີງົບຢູ່ທີ່ 100 ຫຼຽນແມ່ນບໍ່ ໃນມື້ນີ້? ເຮົາຈະບໍລິຫານທຶນແນວໃດເພື່ອວ່າໃຫ້ຄວາມສ່ຽງຂອງເຮົາຕ່ຳ? ກໍຄືເຮົາຈະເອົາພຽງ 5% ຫຼືວ່າ 10% ຂອງຕົ້ນທຶນເທົ່ານັ້ນ ທີ່ຈະມາເກັງກຳໄລໃນຮອບໜຶ່ງ ຫຼືວ່າໃນໜຶ່ງມື້. ສົມມຸດວ່າທຸກຄົນເອົາງົບມາຢູ່ທີ່ 100 ຫຼຽນເນາະ, ທຸກຄົນແບ່ງອອກມາ 5 ຫຼຽນ, ນັ້ນໝາຍຄວາມວ່າທຸກຄົນສ່ຽງຢູ່ທີ່ 5%. ແນ່ນອນທຸກຄົນຈະເດີນເງິນໄດ້ຢູ່ສາມໄມ້, ກໍຄືໄມ້ທີໜຶ່ງຈະຢູ່ທີ່ 1 ໂດລາ, ໄມ້ທີສອງ ຄັນວ່າເຮົາພາດໄມ້ທີໜຶ່ງ ແນ່ນອນເຮົາຕ້ອງຄູນເງິນໄປຢູ່ທີ່ໄມ້ທີສອງຢູ່ທີ່ 1.6 ຫຼຽນ ແລະ ໄມ້ທີສອງພາດ ທຸກຄົນກໍຕ້ອງຄູນເງິນໄປຢູ່ທີ່ໄມ້ທີສາມ ກໍຄື 2.4. ແຕ່ຖ້າຫາກວ່າທຸກຄົນວິນໄມ້ທີໜຶ່ງ ແນ່ນອນທຸກຄົນກໍຕ້ອງເດີນເງິນສະເໝີຢູ່ທີ່ 1 ຫຼຽນ. ແລ້ວພາດໄມ້ທີໜຶ່ງ ແຕ່ວິນໄມ້ທີສອງ ທຸກຄົນກໍກັບໄປເດີນເງິນຢູ່ທີ່ 1 ຫຼຽນຄືເກົ່າ. ເຊິ່ງວ່າຕົວນີ້ຈະເປັນວິທີການບໍລິຫານທຶນແບບ Martingale ທີ່ຈະເຮັດໃຫ້ເຮົານີ້ຢູ່ລອດເລີຍ. ເພາະວ່າຄັນເຮົາເດີນເງິນແບບຄລາສສິກ ກໍຄືທົ່ວໆໄປ ແບບ 1 ຕໍ່ 1 1 1 1 ແບບນີ້, ສຸກບອກເລີຍ ຈັ່ງໃດເຮົາວິນມາ ເຮົາກະບໍ່ໄດ້ກຳໄລຢູ່ດີ. ສົມມຸດວ່າເນາະ ທຸກຄົນອອກໄປ ອໍເດີທຳອິດ 1 ຫຼຽນ, ອໍເດີທີສອງ 1 ຫຼຽນ, ອໍເດີທີສາມ 1 ຫຼຽນ, ອໍເດີທີສີ່ກໍ 1 ຫຼຽນ. ແຕ່ທຸກຄົນລອງຄິດເບິ່ງວ່າ ລວມທັງເບິດອໍເດີນີ້ ທຸກຄົນອອກໄປຢູ່ທີ່ 4 ຫຼຽນແລ້ວ, ແຕ່ທຸກຄົນວິນມາ ຫຼື ຊະນະມາ ທຸກຄົນໄດ້ແຕ່ 1.95. ນັ້ນໝາຍຄວາມວ່າທຸກຄົນຍັງເສຍຢູ່ທີ່ 3.05 ເຫັນບໍ່? ສະນັ້ນນີ້ ຄັນວ່າຜູ້ໃດມີງົບ 100 ສ່ຽງພຽງແຕ່ 5% ເທົ່ານັ້ນເນາະທຸກຄົນເນາະ ຕໍ່ມື້, ຕ້ອງມີເປົ້າຊັດເຈນໃດ໋. ບາງຄົນນີ້ຕັ້ງເປົ້າແມ່ນຢູ່ວ່າຕ້ອງການເສຍເທົ່າໃດ, ກໍຄືຕ້ອງການເສຍ 5% ແມ່ນບໍ່? ຄັນວ່າ ໂອເຄ 5 ຫຼຽນນີ້ ກໍຄືທຸກຄົນເຫັນຫັ້ນແຫຼະ, ຄັນວ່າພອດແຕກນີ້ ຫຼາຍຄົນນີ້ຍັງຈະໄປນຳມາເພື່ອແກ້ພອດຢູ່. ແຕ່ສຸກບອກເລີຍ ຍິ່ງເຈົ້ານຳມາແກ້ພອດສ່ຳໃດ ເຈົ້າກໍຍິ່ງພອດແຕກ. ສະນັ້ນ ຄັນວ່າທຸກຄົນມື້ນີ້ເຂົ້າຕະຫຼາດບໍ່ໄດ້ ແລ້ວກໍອອກອໍເດີບໍ່ມີກຳໄລແລ້ວ, ມື້ນີ້ຄວນຢຸດ. ເພາະວ່າຫຍັງ? ເຮົາມື້ທຳອິດ ເຫັນບໍ່? ເຮົາອອກໄປແຕ່ 5 ຫຼຽນ, ເຮົາຍັງມີ 95% ໃນການທີ່ຈະແກ້ພອດ ແລ້ວກໍເກັງກຳໄລໄປຕໍ່ໃນໄລຍະຍາວ, ເຫັນບໍ່? ແຕ່ຖ້າຫາກວ່າທຸກຄົນນີ້ນະ ເອົາງົບ 100 ຫຼຽນທັງໝົດນັ້ນມາຫຼິ້ນພາຍໃນມື້ດຽວ, ແລ້ວມື້ທີສອງ ມື້ທີສາມ ທຸກຄົນຈະເອົາງົບຢູ່ໃສມາແກ້ພອດ ຫຼືວ່າມາເກັງກຳໄລຕໍ່, ເຫັນບໍ່? ສະນັ້ນນີ້ ອັນນີ້ແຫຼະສຳຄັນຫຼາຍ. ຄັນວ່າຜູ້ໃດທີ່ວ່າຢາກຢູ່ຍາວໃນຕະຫຼາດແບບຍາວໆເນາະ, ຢາກໃຫ້ທຸກຄົນນີ້ເອົາງົບມາແລ້ວບໍລິຫານເງິນທຶນ, ກໍຄືສ່ຽງພຽງແຕ່ 1 ຫາ 10% ຂອງຕົ້ນທຶນເທົ່ານັ້ນ. ແຕ່ຫຼາຍຄົນຢູ່ລອດບໍ່ໄດ້ ແລະ ບໍ່ໄດ້ຢູ່ຍາວໃນຕະຫຼາດນີ້ ກໍຍ້ອນວ່າສ່ວນຫຼາຍແລ້ວເອົາພອດເຂົ້າມາແລ້ວຈັດ all in all in ສຸດທ້າຍເປັນແນວໃດ? ສຸດທ້າຍກໍຄືພອດແຕກ. ສະນັ້ນເນາະ ຜູ້ໃດທີ່ວ່າຢາກຢູ່ລອດໄດ້ໃນໄລຍະຍາວນີ້ ສຸກຂໍແນະນຳເຄັດລັບຕົວນີ້ເລີຍ ກໍຄືແບ່ງງົບອອກມາເນາະທຸກຄົນເນາະ. ຈາກ 100 ເອົາອອກມາ 5 ຫຼຽນ, ຄັນວ່າມື້ນັ້ນໄດ້ຕາມເປົ້າ ເຮົາກໍພັກ, ຄັນວ່າເສຍຕາມເປົ້າ ເຮົາຕັ້ງເປົ້າເສຍເລີຍວ່າເຮົາຕ້ອງການເສຍເທົ່າໃດ. ສ່ວນເປົ້າໄດ້ເຮົາໄດ້ 5 ຫຼຽນແມ່ນບໍ່? ເປົ້າເສຍເຮົາຕ້ອງການເສຍ 10 ຫຼຽນ. ຄັນວ່າມື້ນັ້ນເສຍໄປ ໂອເຄ ເຮົາຍັງມີ 90 ຫຼຽນທີ່ຈະສືບຕໍ່ແກ້ພອດໃນມື້ຕໍ່ໄປ. ແຕ່ຖ້າຫາກວ່າທຸກຄົນເສຍໄປ 10 ຫຼຽນແລ້ວ ແຕ່ວ່າ ທຸກຄົນຍັງເອົາພອດມາແກ້ອີກ ແກ້ອີກ, ຄັນວ່າພອດແຕກໄປ 100 ຫຼຽນ ມື້ຕໍ່ໄປທຸກຄົນຈະບໍ່ມີໂອກາດ. ສະນັ້ນ ສອງສິ່ງນີ້ແຫຼະກໍຄືເປັນສິ່ງທີ່ຂັ້ນລະຫວ່າງຄົນທີ່ຢູ່ລອດໄດ້ໃນໄລຍະຍາວ ແລະ ຄົນທີ່ຢູ່ບໍ່ລອດໃນໄລຍະຍາວ ກໍຄືການບໍລິຫານເງິນທຶນກັບການ all in ນັ້ນເອງ. ຜູ້ໃດທີ່ຢາກຫວັງລວຍໄວ, ຜູ້ໃດທີ່ຢາກໄດ້ກຳໄລຈາກມັນໄວ, ສຸດທ້າຍທຸກຄົນກໍຢູ່ບໍ່ລອດ ແລະ ກໍບໍ່ໄດ້ຢູ່ໃນໄລຍະຍາວ. ແຕ່ສຳລັບຄົນໃດທີ່ບໍລິຫານທຶນໄດ້ ແລະ ກໍບໍລິຫານເງິນເປັນ, ສຸບອກເລີຍ ຈັ່ງໃດເຈົ້າກໍຢູ່ລອດ ແລະ ກໍສາມາດເກັງກຳໄລໄດ້ໃນຕະຫຼາດແບບຍາວໆເລີຍແຫຼະ. ຝາກໄວ້ໃຫ້ຄິດເດີທຸກຄົນເດີ.